ວາງສີລາລຶກກໍ່ສ້າງປະຕູໂຂງເຂົ້າອອກ ມຊ ແລະ ຄະນະກະເສດສາດ ລວມມູນຄ່າ 12 ຕື້ກວ່າກີບ ຈະໃຫ້ສຳເລັດກ່ອນ 1 ທັນວາ 2025. ວັນທີ 8 ຕຸລາ 2025 ມະຫາວິທະຍາໄລແຫ່ງຊາດ ຈັດພິທີວາງສີລາລຶກໂຄງການກໍ່ສ້າງປະຕູໂຂງເຂົ້າອອກ ມະຫາວິທະຍາໄລແຫ່ງຊາດ ວິທະຍາເຂດດົງໂດກ ແລະ ປະຕູໂຂງທາງເຂົ້າຄະນະກະເສດສາດ ວິທະຍາເຂດນາບົງ ໂດຍການເຂົ້າຮ່ວມຂອງທ່ານຮອງສາດສະດາຈານປະລິນຍາເອກ ທອງສະລິດ ມັງໜໍ່ເມກ ລັດຖະມົນຕີກະຊວງສຶກສາທິການ ແລະ ກິລາ, ທ່ານສາດສະດາຈານປະລິນຍາເອກ ເດຊານຸລາດ ແສນດວງເດດ ອະທິການບໍດີມະຫາວິທະຍາໄລແຫ່ງຊາດ ແລະ ທ່ານ ຢາງໂປ ປະທານບໍລິສັດເອເຊຍໂທບາໂຄ ອິນດັສທຣີ ກຣຸບ ຈຳກັດ ແລະ ພາກສ່ວນກ່ຽວຂ້ອງທັງສອງພາກສ່ວນເຂົ້າຮ່ວມ. ທ່ານສາດສະດາຈານປະລິນຍາເອກ ເດຊານຸລາດ ແສນດວງເດດ ໃຫ້ຮູ້ວ່າ ໂຄງການກໍ່ສ້າງປະຕູໂຂງເຂົ້າສູ່ມະຫາວິທະຍາໄລແຫ່ງຊາດ ວິທະຍາເຂດດົງໂດກ ແລະ ປະຕູທາງເຂົ້າຄະນະກະເສດສາດ ວິທະຍາເຂດນາບົງ ເປັນໂຄງການທີ່ໄດ້ຮັບການຊ່ວຍເຫຼືອລ້າຈາກບໍລິສັດ, ລວມມູນຄ່າການກໍ່ສ້າງທັງໝົດ 560,000 ໂດລາສະຫະລັດ, ໂດຍມີຈຸດປະສົງສ້າງຄວາມໃກ້ຊິດ, ເປັນນິມິດໝາຍຂອງການພົວພັນຮ່ວມມືທີ່ດີ ເພື່ອຈະກ້າວໄປສູ່ການສືບຕໍ່ຮ່ວມມືກັບມະຫາວິທະຍາໄລແຫ່ງຊາດ ໃນການພັດທະນາຊັບພະຍາກອນມະນຸດຂັ້ນຕໍ່ໄປ, ລວມທັງການຮ່ວມກັນສ້າງຫຼັກສູດການຮຽນການສອນ ກ່ຽວກັບການປູກພືດສະໝຸນໄພເປັນຢາ, ເປັນໂຄງການສົ່ງເສີມການລົງທຶນ ພັດທະນາການກະສິກຳ ແລະ ປ່າໄມ້ແບບຍືນຍົງ ແລະ ພືດສະໝຸນໄພ ເພື່ອປຸງແຕ່ງຜົນຜະລິດກະສິກຳໃຫ້ເປັນສິນຄ້າທີ່ເປັນປະໂຫຍດແກ່ສັງຄົມ ເວົ້າລວມ, ເວົ້າສະເພາະແມ່ນໃນການພັດທະນາການຮຽນການສອນໃນສາຂາທີ່ກ່ຽວຂ້ອງໃນມະຫາວິທະຍາໄລແຫ່ງຊາດ. ໂຄງການດັ່ງກ່າວຈະເລີ່ມລົງມືກໍ່ສ້າງ ນັບຕັ້ງແຕ່ມື້ວາງສີລາຈາລຶກເປັນຕົ້ນໄປ ແລະ ຄາດວ່າຈະສຳເລັດກ່ອນວັນທີ 1 ທັນວາ 2025 ກ່ອນພິທີສະເຫຼີມສະຫຼອງວັນຊາດທີ 2 ທັນວາ ຄົບຮອບ 50 ປີ.